ລາວກະບໍ່ຢາກໃຫ້ມາຫັ້ນແຫຼະ ແຕ່ກະມາ. ຕຳອິດກະຖາມລາວ ເພາະເຮົາໄປເປັນອາສາກູ້ໄພເດີ້. ລາວຄິດຈັ່ງໃດບໍ່ຮູ້ ແລ້ວລາວກະສົ່ງໄປຮຽນຢູ່ແຂວງວຽງຈັນເລີຍນະ. ຢາກມາເປັນຕັ້ງແຕ່ປີກາຍປີກ່ອນພຸ້ນນະ ແຕ່ລາວບໍ່ໃຫ້ເປັນ. ແຕ່ກ່ອນນີ້ເປັນຄົນເລາະຫຼິ້ນ ມາຢູ່ນີ້ແລ້ວກະປ່ຽນເລີຍນະ ແບບບໍ່ຄິດຮອດໄປຫຼິ້ນເລີຍນະ. ເພາະວ່າເຮົາເຫັນພໍ່ແມ່ເຮົາພາຊ່ວຍເຫຼືອຄົນມາແຕ່ນ້ອຍໆ ແລະເປັນແຮງຈູງໃຈໃຫ້ເຮົາຢາກຊ່ວຍເຫຼືອຄົນອື່ນ, ຢາກໃຫ້ໄວລຸ້ນທີ່ວ່າມີເວລາວ່າງນອກຈາກເລີກໂຮງຮຽນ ມາຊ່ວຍເຫຼືອສັງຄົມ, ມາໃຫ້ຮູ້ຈັກຄຳວ່າໃຫ້. ກູ້ໄພເທົ່າທີ່ມີທຸກມື້ນີ້ກະຄືວ່າ ສຳລັບນະຄອນຫຼວງວຽງຈັນເນາະ ຖືວ່າພໍພຽງ. ມີແຕ່ທາງທີ່ດີລະແມ່ນລົນນະລົງເລື່ອງການໄປມາ ເພາະວ່າອຸບັດຕິເຫດດຽວນີ້ນີ້ມັນມີຫຼາຍ. ສາເຫດອັນທີໜຶ່ງ ມາຈາກການບໍ່ປະຕິບັດກົດຈະລາຈອນ, ອັນທີສອງລະແມ່ນເລື່ອງການດື່ມເຫຼົ້າເມົາຢາ ແລະເຮັດໃຫ້ມັນມີການເກີດອຸບັດຕິເຫດ. ຫຍຸ້ງຍາກເລື່ອງໜຶ່ງກະເລື່ອງອຸປະກອນ, ບາງເທື່ອກະເບິດຈັ່ງຊີ້ ເຮົາກະໄດ້ແກ້ໄຂ ໄດ້ເອົາອັນອື່ນມາປ່ຽນແທນ. ໂຕຄຳວ່າຊີວິດນີ້ກະສຳຄັນຫຼາຍເດ້ ສຳລັບພວກເຮົາເນາະ. ຖ້າຊ່ວຍຄົນໜຶ່ງບໍ່ໄດ້ກະຄິດເສຍໃຈເດ້ ເພາະວ່າເຂົາເຈົ້າກະໂທມາຫາ ເຊື່ອໝັ້ນພວກເຮົາເນາະ, ແຕ່ບາງຄົນເຮົາອາດຈະໄປບໍ່ທັນຊີ້ນະ. ແຕ່ຄັນວ່າໄປບໍ່ທັນ ຄັນວ່າຊ່ວຍບໍ່ໄດ້ນະ ເຮົາກະຄິດເສຍໃຈ. ປ່ຽນແປງຄືວ່າຮູ້ຈັກຄວາມສາມັກຄີຫຼາຍ, ຮູ້ຈັກການແບ່ງປັນ, ຮູ້ຈັກຄວາມສຸກແບບທີ່ບໍ່ເຄີຍມີມາກ່ອນຫັ້ນນະ. ຄວາມຝັນວ່າມານີ້ກະຢາກມີຄວາມຮູ້ກ່ຽວກັບປະຖົມພະຍາບານ ຫຼືວ່າອີ່ຫຍັງຊ່ວຍເຫຼືອຊີ້ນະ, ກ່ຽວກັບຄອບຄົວ ເທື່ອມີບັນຫາແບບເກີດມີຫຍັງເກີດຂຶ້ນ ແລ້ວເຮົາກະສາມາດຊ່ວຍໄດ້ຊີ້ນະ. ກະບໍ່ໄດ້ຄາດຫວັງຫຍັງ, ກະມີແຕ່ຊ່ວຍເຫຼືອສັງຄົມໄປ, ມີແຕ່ຄຳຂອບໃຈຂອງສັງຄົມຫັ້ນແຫຼະ ທີ່ເຮັດໃຫ້ເຮົາດີໃຈຂຶ້ນອີກ.